ດ່ ຊາຍແດ່ແຫຼະ ຊາຍກໍບໍ່ໄດ້ພໍນຳ ແຕ່ວ່າຊາຍເກົ່າກໍຊິເທ ເຮັດງານເທກໍໄດ້. ໂດຍ. ມັນຊາຍເກົ່າແລ້ວ ມັນກໍໃຊ້ຫຼາຍເຕີບເດ້ຊາຍ ຫຼາຍ ປະມານສີ່ລົດຫ້າລົດ ສີ່ລົດຫ້າລົດເນາະ. ເດີ ອອກຕົນຍາດໂຍມມາເນາະ ຂໍແຜ່ຕຸປັດໄຈ ຜູ້ໃດອອກຕົນຍາດໂຍມ ຜູ້ໃດທີ່ຢາກມາອຸປະໂມທະນາໃນການກໍ່ສ້າງສາລາໂຮງທຳ ໃນຂະນະນີ້ທາງວັດປ່າບັນທັດອີຮັງກໍໄດ້ເທ ເລີ່ມເທເນາະ ເທລະບຽງ ຫຼືວ່າກັນເປື້ອນ ວ່າງ່າຍໆ. ໂດຍ. ເທກັນເປື້ອນກ່ອນ ຕາມທີ່ເພິ່ນໄດ້ ຄືເລື່ອງສາບ ແມ່ຍ່າເອີຍ ຂະນ້ອຍຫັ້ນ ຍັງຖ້າຊ່າງຕອນນີ້ຫະ. ຍັງຖ້າຊ່າງ ອັນເພິ່ນສາບມາໂບກນີ້ເດ້. ເທົ່າໃດແລ້ວເຂົາເອົານຳແມັດເທົ່າໃດ? ອັນຄືເກົ່າ ຄືເຮົາເວົ້າກັນຕອນນັ້ນແຫຼະ. ເບື້ອງນັ້ນໄດ້ສາຍາເພິ່ນເທແລ້ວບໍ່? ກວ້າງ 6 ແມັດ ພີ່ນ້ອງເອີຍ. ອ້າວ ສ້າງວັດວາອາຮາມເດີ ພີ່ນ້ອງເອີຍ ຊີວິດຈະໄດ້ລຸງເຮືອງຈະເລີນເນາະ. ບ່າວພາມີກະມີແຕ່ມາຖ່າຍໃຫ້ພໍ່ໆແມ່ໆ ຕອນນີ້ເພິ່ນກໍຍັງຂາດຢູ່ຫີນສາມລົດ ພີ່ນ້ອງເອີຍ ຊາຍສີ່ລົດ ເພາະວ່າເພິ່ນມີອັນຊາຍໃໝ່ຢູ່ແລ້ວອີກລົດໜຶ່ງເນາະ ມີຜູ້ມາຊ່ອຍເຂົ້າມາ ແຕ່ເຮົາບໍ່ພໍ ກໍໄປລວມທີ່ບ່າວພາມີອັນຊື້ມາມື້ນັ້ນ ເຮົາເອົາໄວ້ສາບ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ໂອ້ ທາງເອື້ອຍແຫຼມ ໂດຍ ສະບາຍດີເດີພີ່ນ້ອງ ມາຕອນເຊົ້າໆ ພີ່ນ້ອງຢ່າຕົກໃຈເດີພີ່ນ້ອງເດີ. ຝົນແຮງອີ່ຫຼີ ມື້ຄືນນີ້ບ່າວພາມີບໍ່ໄດ້ຫຼັບບໍ່ໄດ້ນອນພີ່ນ້ອງເອີຍ. ສາດເບິດຕູບຂ້ອຍຫັ້ນ ຈົນບໍ່ໄດ້ນອນ ຕຸ້ມຮົ່ມປຽກເລີຍພີ່ນ້ອງເອີຍ ບໍ່ໄດ້ສົນ. ນ້ຳມື້ຄືນນີ້ແຮງອີ່ຫຼີເດ້ຝົນ ແຮງໂພດແຮງໂພເນາະ. ເອົາ ພົບພໍ້ກັນຕອນເຊົ້າໆເນາະພີ່ນ້ອງເນາະ ຖືວ່າມື້ນີ້ບ່າວພາມີເຂົ້າມາວັດປ່າພີ່ນ້ອງເອີຍ. ພໍດີຊິເຂົ້າມາຖາມຍ່າເນາະພີ່ນ້ອງເນາະ ຫຼືວ່າຍ່າທ່ານນັ້ນແຫຼະ ເພາະວ່າອັນມື້ກ່ອນນະ ເພິ່ນວ່າຕ້ອງການຫີນເນາະພີ່ນ້ອງເນາະ. ມື້ນີ້ເຮົາກໍເລີຍຊິເຂົ້າມາຖາມເພິ່ນອີກຄັ້ງ ເລື່ອງສາບຫັ້ນເນາະພີ່ນ້ອງເນາະ ຫຼືວ່າສາບຫັ້ນ ບ່າວພາມີມີງົບແລ້ວພີ່ນ້ອງເອີຍ ຕອນນີ້ເນາະ ມີງົບທາງແມ່ຕູ້ບຸນທະວີເນາະ ເພິ່ນຊ່ອຍເຂົ້າມາພີ່ນ້ອງເອີຍ. ໂດຍ ແຕ່ວ່າເຮົາມີງົບແລ້ວ ຕອນນີ້ຍັງຖ້າແຕ່ຊ່າງພີ່ນ້ອງເອີຍ ຊ່າງລົດຫັ້ນແຫຼະເນາະ. ອີກປະມານມື້ສອງມື້ພີ່ນ້ອງເອີຍ ເພື່ອເພິ່ນແລ້ວເຮືອນແມ່ບິ້ງ ແລ້ວເພິ່ນຈັ່ງຊິມາສາບເນາະ. ແຕ່ເຮົາຊິມາຖາມງົບຄ່າຫີນກ່ອນພີ່ນ້ອງເອີຍ ວ່າຍັງບໍ່ພໍຈັກລົດກັນແທ້ເນາະ. ໂດຍ ໄປເອື້ອຍແຫຼມ ມາສອງຄົນພີ່ນ້ອງເອີຍ ມື້ນີ້ ໂດຍ ມື້ນີ້ວັນສິນແດ່ ມື້ນີ້ ວັນສິນ ເພິ່ນໃສ່ບາດຫາກັນແລ້ວ. ເອົາ ວັນສິນຄືຊິແລ້ວໄວແທ້. 7 ໂມງ 8 ໂມງປາຍ ມັນຈະມືດ ມັນມືດຝົນຊື່ ໆ ມືດຝົນເນາະ. ຂ້ອຍກໍມາແລ້ວເທື່ອໜຶ່ງ ເຊົ້ານີ້ມາສົ່ງຈັງຫັນ ແລ້ວກໍກັບເມືອສົ່ງລູກໄປໂຮງຮຽນ. ໂດຍ. ແລ້ວກັບມາເທື່ອທີສອງແລ້ວນີ້. ເຈ້ນັອດກໍມາ ເຈ້ນັອດບໍ່? ເອົ້າ ຄືຫາກໍເຫັນກັນ. ນີ້ເພິ່ນກຳລັງເທເນາະ ຍ່າງກ່ອນ ຍ່າງກ່ອນ ແປັບໜຶ່ງ. ໄປຊະເນາະ. ໂອ້ ຊາຍເຮົາສັ່ງມາມື້ນັ້ນໄດ໋ນີ້ ເອື້ອຍແຫຼມ. ໃກ້ໆແລ້ວ ອົດເອົາ ຈັກໜ້ອຍກໍໄດ້ໂບກແລ້ວ. ໂດຍ ນີ້ຊາຍເປື້ອນ ອັນນີ້ພີ່ນ້ອງເອີຍ. ນະມັດສະການເດີຍ່າເດີ. ເຈົ້າພາບຫີນແຮ່ ເຈົ້າພາບຫີນແຮ່. ໂອ້ ອັນນີ້ໃຜມາເອົາໃຫ້ນີ້ຍ່າ? ເອົ້າ ບໍ່ແລະ ບໍ່ແລະ ຂະນ້ອຍຊິຂຽນມາໃຫ້ດອກ. ກໍໄດ້ ກໍໄດ້. ໂດຍ ຄືວ່າອັນບໍ່ພໍ ຫີນຍັງບໍ່ພໍບໍ່ຍ່າ? ຫີນແດ່ ຊາຍແດ່ແຫຼະ ຊາຍກໍບໍ່ໄດ້ພໍນຳ ແຕ່ວ່າຊາຍເກົ່າກໍຊິເທ ເຮັດງານເທກໍໄດ້. ໂດຍ. ມັນຊາຍເກົ່າແລ້ວມັນກໍບໍ່ຢາກຄັກປານໃດ. ໂດຍ. ຊາຍໃໝ່ໃຄຢູ່. ໂດຍ. ໂຕມັນຫຼາຍປີແລ້ວໂຕພຸ້ນນະ ມາເຮັດຮອງພື້ນໄດ້ຢູ່ ຮອງພື້ນ. ໂດຍ. ເອົາໄປຮອງນັ້ນ. ໄອ້ຊາຍໃໝ່ຕອນນີ້ມີຈັກລົດແລ້ວຕອນນີ້? ໃໝ່ມີແຕ່ລົດດຽວ. ໂອ້ ໂດຍ ໂດຍ ນີ້ບໍ່? ແມ່ນ. ຊາຍນະ ກະວ່າຈັກລົດສັນຍາທ່ານ? ຊາຍນີ້ວ່າໃຊ້ຫຼາຍເຕີບເດ້ຊາຍ ຫຼາຍ ປະມານສີ່ລົດຫ້າລົດ ສີ່ລົດຫ້າລົດເນາະ. ຊາຍນີ້ ຊາຍບໍ່ແພງຊາຍນະ ແຕ່ຫີນນີ້ແພງ. ແມ່ນ. ຊາຍປະມານ 900,000 ບໍ່ 900,000 ຄັນທຳມະດາແບບຊີ້ຫະ ຊາຍຫຍາບ ຖ້າຖ່າຍແລ້ວບໍ່ນີ້. ໂດຍ. ຂໍໂມທະນາບຸນເດີ ອອກຕົນຍາດໂຍມມາເນາະ ຂໍແຜ່ຕຸປັດໄຈ ຜູ້ໃດອອກຕົນຍາດໂຍມ ຜູ້ໃດທີ່ຈະມາອຸປະໂມທະນາໃນການກໍ່ສ້າງສາລາໂຮງທຳ ໃນຂະນະນີ້ທາງວັດປ່າບັນທັດອີຮັງ ກໍໄດ້ເທ ເລີ່ມເທເນາະ ເທລະບຽງ ຫຼືວ່າກັນເປື້ອນ ວ່າງ່າຍໆ ໂດຍ ເທກັນເປື້ອນກ່ອນ ຕາມທີ່ເພິ່ນໄດ້ສົ່ງປູນມາໃຫ້ແລ້ວ 50 ສອບເນາະ ປູນແດງ ກໍຢ້ານປູນແຂງກໍເລີຍເທ ລົງມືເທ ເພາະສະນັ້ນອອກຕົນໂຍມເຮົາ ຂະນະນີ້ກໍຍັງຂາດຫີນເນາະ ຫີນກັບ ໂດຍ ຊາຍເນາະ ທີ່ຈະມາເທນີ້ ຊາຍປະມານສີ່ລົດ ຊາຍກໍປະມານສີ່ລົດ ຫີນອີກສອງລົດ ຫີນອີກສອງລົດ ອອກຕົນໂຍມຜູ້ໃດຢູ່ທາງເມືອງນອກເມືອງນາກໍຕາມ ຢູ່ບ້ານເຮົາກໍຕາມ ໂດຍ ຂະນ້ອຍ ທາງຈະມາປະກອບສ່ວນ ໂມທະນາໃນການກໍ່ສ້າງໃນຄັ້ງນີ້ ກໍຂໍຮຽນເຊີນຈະເລີນພອນເດີ ອອກຕົນໂຍມເຮົາ ທຳບຸນນຳກັນເນາະ ໂດຍ ເອົາ ມີແຕ່ວ່າຄືເລື່ອງສາບມາຍາເອີຍ ຂະນ້ອຍຫັ້ນ ຍັງຖ້າຊ່າງຕອນນີ້ຫະ ຍັງຖ້າຊ່າງອັນເພິ່ນສາບມາໂບກນີ້ເດ້ ເທົ່າໃດແລ້ວເຂົາເອົານຳແມັດແລ້ວ ອັນຄືເກົ່າ ຄືເຮົາເວົ້າກັນຕອນນັ້ນແຫຼະ ແຕ່ວ່າເວົ້ານຳໝໍນີ້ບໍ່ໄດ້ ວ່າໝໍນີ້ມັນຊິຫຼຸດລົງຈັກໜ້ອຍ ແມ່ນບໍ່? ເອີ ຂະນ້ອຍເພິ່ນກໍຂຶ້ນເວົ້າກັບເພິ່ນແຫຼະ ໂດຍ ແຕ່ເຮົາກໍບໍ່ໄດ້ມີອັນງົບວ່າເບິດດອກຍ່າເອີຍ ຊິໄດ້ປະມານສາມສີ່ຜານີ້ແຫຼະ ໂດຍ ກໍຢາກໃຫ້ເວົ້າກັບເພິ່ນ ແລ້ວກໍເວົ້າກັບເພິ່ນ ໂດຍ ໃຫ້ເພິ່ນເຮັດ ແມ່ນ ຕອນນີ້ຫາຍັງຂາດຢູ່ຫີນປະມານສອງລົດ ແລ້ວກະຊາຍປະມານສີ່ລົດເນາະ ໂດຍ ອັນນີ້ຫັ້ນເພິ່ນເລີ່ມລົງມືແຕ່ມື້ໃດຍ່າ? ສອງສາມມື້ນີ້ແຫຼະ ໂອ້ ເພາະວ່າວຽກເຂົາເຈົ້າກໍຫຼາຍ ໝໍນີ້ວຽກ ອັນນີ້ໄດ້ສ້າງມາໃສນີ້ຫະ? ຮະ? ໄດ້ສ້າງມາທາງໃດ? ສ້າງແຕ່ເມດສາລານີ້ແຫຼະ ພວກກໍ່ພວກນີ້ ໂອ້ ໂດຍ ໂດຍ ພວກກໍ່ພວກເທຄານເທນີ້ ດຽວຂະນ້ອຍຊິເລາະເບິ່ງກ່ອນ ໂອ້ ເພິ່ນຊານໄມ້ໃສ່ເນາະ ມັນຕາມຊອຍແໜໝໍນີ້ນະ ທຳມະດາ ໂດຍ ເອີ ເພິ່ນວ່າ ເພິ່ນກໍຕັ້ງຊອຍ ເພິ່ນເອົາໄມ້ໃສ່ ເບື້ອງນັ້ນໄດ້ສາຍາເພິ່ນເທແລ້ວບໍ່? ກວ້າງ 6 ແມັດ ພີ່ນ້ອງເອີຍ ອ້າວ ສ້າງວັດວາອາຮາມເດີ ພີ່ນ້ອງເອີຍ ຊີວິດຈະໄດ້ລຸ້ງເຮືອງຈະເລີນເນາະ ບ່າວພາມີກະມີແຕ່ມາຖ່າຍໃຫ້ພໍ່ໆແມ່ໆ ຕອນນີ້ເພິ່ນກໍຍັງຂາດຢູ່ຫີນສາມລົດ ພີ່ນ້ອງເອີຍ ຊາຍສີ່ລົດ ເພາະວ່າເພິ່ນມີອັນຊາຍໃໝ່ຢູ່ແລ້ວອີກລົດໜຶ່ງເນາະ ມີຜູ້ມາຊ່ອຍເຂົ້າມາ ແຕ່ເຮົາບໍ່ພໍ ກໍໄປລວມທີ່ບ່າວພາມີອັນຊື້ມາມື້ນັ້ນ ເຮົາເອົາໄວ້ສາບ ພີ່ນ້ອງເອີຍ ແລ້ວກໍຫີນເພິ່ນກໍສັ່ງມາໃໝ່ເນາະ ນີ້ແຫຼະ ໃສ່ເຫຼັກເອົາ ເພາະວ່າປົກກະຕິກໍໃສ່ເຫຼັກກໍແຫຼະພີ່ນ້ອງ ແຕ່ວ່າອັນນີ້ຫັ້ນ ອີງຕາມງົບປະມານເຮົາ ແລ້ວກໍໃສ່ອັນໄມ້ເອົາ. ຖືວ່າກວ້າງເຕີບໄດ໋ພີ່ນ້ອງເອີຍ ເພິ່ນໃຫ້ເພິ່ນເທນີ້ເນາະ 6 ແມັດ ເພາະວ່າວັດວາອາຮາມ ພີ່ນ້ອງເອີຍ ແນມມາກະຊິງາມເນາະ ຖ້າພໍ່ແມ່ພີ່ນ້ອງມີຈິດໃຈໃສສັດທາ ພີ່ນ້ອງເອີຍ ຄືຢາກສາບວັດວາອາຮາມນີ້ແຫຼະພີ່ນ້ອງເນາະ ສາລາໂຮງທຳເຮົານີ້ ໜຶ່ງຝາທາງນອກນີ້ພີ່ນ້ອງເອີຍ ແມ່ນບ່າວພາມີໄລ່ເບິ່ງຄ່າສ້າງນະ 3,200 ເນາະ ທາງນອກທາງໃນຝານີ້ພີ່ນ້ອງເອີຍ ເພາະວ່າ 5 ແມັດເດ້ ທາງນອກທາງໃນໜຶ່ງຝານີ້ແມ່ນ 6,400 ບາດເນາະພີ່ນ້ອງເນາະ ຖ້າພໍ່ແມ່ພີ່ນ້ອງ ພໍ່ໆແມ່ໆ ມີຈິດໃຈໃສສັດທາເນາະ ຢາກອຸປະໂມທະນາມາຜູ້ລະເລັກຜູ້ລະໜ້ອຍກະໄດ້ເດີພີ່ນ້ອງເອີຍ. ຕອນນີ້ຫັ້ນບ່າວພາມີມີງົບທາງແມ່ບຸນທະວີເນາະ ກະຊິປະມານ ໄດ້ປະມານສີ່ຝານີ້ແຫຼະພີ່ນ້ອງເອີຍ ແຕ່ວ່າບ່າວພາມີຍັງຖ້າຊ່າງຢູ່ ກະເທີນເຮົາເວົ້າໄດ້ກັບຊ່າງແລ້ວພີ່ນ້ອງເອີຍ ກັບຊ່າງລົດເນາະ ອີກປະມານມື້ສອງມື້ໃຫ້ເພິ່ນແລ້ວເຮືອນແມ່ບິ້ງພີ່ນ້ອງເອີຍ ແລະເພິ່ນຊິມາສາບທາງນີ້ໃຫ້ກ່ອນ. ເພາະວ່າຈັກໜ້ອຍຝົນຕົກຝົນລິນພີ່ນ້ອງເອີຍ ໃສ່ບາດຢາດນ້ຳໃນເດືອນ 9 ເດືອນ 10 ນີ້ ເພິ່ນກໍຢາກຍ້າຍມາໃສ່ບາດຢູ່ພີ້ເນາະ ເພາະວ່າຢູ່ພຸ້ນ ມື້ຄືນນີ້ກໍຝົນຕົກແຮງພີ່ນ້ອງເອີຍ. ລົມເຢັນຄັກເນາະເອື້ອຍແຫຼມ ມີຕົ້ນໄມ້ ຕົ້ນໄມ້ຍຸງໄມ້ຍາງພີ່ນ້ອງເອີຍ. ເພິ່ນມາເຮັດຈັກຄົນຫະຍ່າ? ເພິ່ນມາຈັກຄົນ ຜູ້ດຽວເພິ່ນບໍ? ຍັງຊິປັບເທພື້ນເນາະ. ປັບໜ້າປູນແລ້ວນະ. ໂດຍ. ວັນປູນກໍຊ່ອຍກັນເຮັດ ທາງນີ້ໃນວັດເຮັດຊ່ອຍກັນ ແລ້ວເພິ່ນສ້າງມາເຮັດນຳຜູ້ໜຶ່ງເນາະ. ວ່າຜູ້ນີ້ຫັ້ນເພິ່ນໄລ່ແບບໃດສາຍາ? ລາວລົດໃຫ້ ເພາະວ່າ ລົດໃຫ້. ສົມມຸດວ່າລາວໄລ່ເຕັມຢູ່ໃນບ້ານ. ໂດຍ ໂດຍ. ເພິ່ນກໍຕ່າງທຳບຸນນຳເພິ່ນກໍໄດ້. ເຈົ້າເວົ້ານຳລາວ ຂອງຜູ້ນັ້ນແຫຼະ ໃຫ້ລາວເຮັດ. ໂດຍ. ງານໜ້າຈະຄ່ອຍວ່າກັນ. ໂດຍ ໂດຍ. ຂ້ອຍມີເງິນຂ້ອຍກໍຊິເຮັດໄປເລື້ອຍລະ ບວກກັນນະ. ເຮັດໄປທີລະເລັກທີລະນ້ອຍເນາະ. ບໍ່ໄດ້ມີໄຟຟ້າ ໃຊ້ເງິນເປັນກ້ອນບໍ່ໄດ້ເດີ. ແມ່ນຫັ້ນແຫຼະຍ່າເອີຍ ຄ່ອຍເຮັດໄປ ຍັງບໍ່ໄດ້ກໍເທື່ອລະຝາສອງຝາເນາະ. ໂອ້ ຄົນຫວຽດເພິ່ນມາມຸງໃຫ້ລະບໍ່ ອັນຕອນນັ້ນນະ? ຮະ? ເພິ່ນມາມຸງໃຫ້ຢູ່ບໍ່? ຍັງ ອັນນີ້ຍັງສາມຊັ້ນໄປເທິງນີ້. ໂທນຳຢູ່. ມັນຊິມີງານແກ້ນີ້. ຂ້ອຍບອກໃຫ້ເພິ່ນ ມັນຫຼົບແລ້ວ ມັນຕ້ອງແກ້ ເພາະວ່າ ຊິໃຫ້ຄົນອື່ນ ເພາະວ່າມັນ ເດ້ ເຫັນບໍ່ ສູງບໍ່ ສະຍົວ ເຫັນບໍ່? ໂຕຊັ້ນສອງນະບໍ່ ເທົ່ານີ້ນະ. ໂດຍ. ອັນສະຍົວມັນຍື່ນອອກມາຈາກກະເບື້ອງ ເຫັນບໍ່? ແມ່ນຫັ້ນແຫຼະ. ຕ້ອງໄດ້ແກ້ມັນນະ. ຜູ້ ມັນແກ້ກໍບໍ່ຍາກ ມັນຈະມີປາດອັນນັ້ນ ປາດກ້ອນນະ ປາດ ໂດຍ ປາດແປ້ນອອກ ປາດແປ້ນແລ້ວຂະຫຍັບສະຍົວເຂົ້າໄປ. ແຕ່ໃຄແຕ່ບໍ່ທັນຈ່າຍເພິ່ນບໍ່ຍ່າ? ບໍ່ທັນຈ່າຍແລ້ວ ເພິ່ນໄປຈ່າຍ ບໍ່ແລ້ວ. ຂະໜາດບໍ່ຈ່າຍ ຄືຊິແມ່ນແບບຍັງຄ້າງຢູ່ປະມານແສນບໍ່ ຫຼືວ່າ 126,000 ບາດ. 126,000. ດຶງຈອງໄວ້ຢູ່ເນາະ. ດຶງຈອງຢູ່. ຄັນຫາກຈ່າຍເບິດ ໂອ້ ເຂົາແຮ່ງຊິບໍ່ມາ ຈ່າຍມັນກໍແລ້ວ ມັນກໍໜີໄປເລີຍແລ້ວ. ນ້ອງຫວຽດເນາະ ໄປຮັບໃໝ່ເລື້ອຍໆ. ແມ່ນຫັ້ນແຫຼະ. ໄດ້ເງິນໄປຈອງງານໜ້າໄປ ຈອງງານໄປເລື້ອຍໆ ແບບວ່າບໍ່ໃຫ້ຄົນອື່ນເອົາງານຫັ້ນນະ ຈອງໄປເລື້ອຍໆ ມາເຮັດ. ນີ້ກໍໂທໄປແລ້ວ ບໍ່ຮັບສາຍ. ມັນເຮັດວຽກບໍ່ນີ້. ຝົນຫັ້ນຕົກຕະຫຼອດ ມັນຊິບໍ່ກ້າເຂົ້າເດ້ ບັດນີ້ຍ່າງໄປຢ້ານລົມ ເວລາລົມມາເດ້ ເຫັນບໍ່ກະເບື້ອງໂຕນັ້ນນະ ຄ້າງໄວ້ຢູ່. ເຄື່ອງຢູ່ເທິງກໍມີແຕ່ເຫຼັກ ເຄື່ອງຢູ່ເທິງນັ້ນນະ. ໂຍນໃສ່ຫົວຄົນກໍບໍ່ແຮງແລ້ວ. ແມ່ນຫັ້ນແຫຼະຍ່າ. ເຕັມຢູ່ເຄື່ອງຢູ່ເທິງນັ້ນນະ ໂຍນລົງມາໂຕ ບໍ່ຕ້ອງໄປໂຮງໝໍກໍໄດ້ ໄປປ່າຊ້າໂລດ. ເພິ່ນຜ່າໄມ້ໄຜ່ເນາະ ມາອັນສານອັນນີ້ ມັດຄັກແນ່ ໂອ້ 6 ແມັດ. ເພາະວ່າເຫຼັກນະມັນແພງ ເພິ່ນວ່ານະ. ແມ່ນຫັ້ນແຫຼະ. ສ່ຳນີ້ກໍທົນຢູ່. ໂດຍ. ລົດກະບະ ລົດຫຍັງຂຶ້ນ ລົດເປົ່າເຮົານີ້ຂຶ້ນຍາກ. ໄມ້ເຮົາບືດ ໄມ້ໄຜ່ບືດ ໄມ້ໄຜ່ຫຼາຍ. ແມ່ນ. ແຕ່ວັດເພິ່ນໄມ້ໄຜ່ຫຼາຍ. ເພາະວ່າເຮົາແນມມາ ພີ່ນ້ອງກໍຈະເດັ່ນໄດ໋ ບັດນີ້ເພິ່ນເທແລ້ວແຫຼະ. ເພິ່ນຊິເອົາກວ້າງຊິໄດ້ທາງພີ້ກະ. ໂດຍ. ເວລາແຫ່ກະຖິນ ແຫ່ຜ້າປ່ານີ້ບໍ່ຍາກແລ້ວບັດນີ້ ເພິ່ນເອົາກວ້າງ. ດຽວເປັນຫຼອກ ເປັນຫຼອກເອົາ ຫຼອກລະ 6 ແມັດ 6 ແມັດ. ໂອ້ ເທເປັນຫຼອກ ເປັນຫຼອກເອົານະ ເຮົາມີເງິນແລ້ວກໍເທ. ແມ່ນ. ມີເງິນຢູ່ໄປເລື້ອຍ ເປັນຫຼອກ ເປັນຫຼອກເອົາ. ອັນນີ້ຫັ້ນ ຖ້າວ່າເບິດປູນອັນ 50 ສອບນີ້ກໍຊິຢຸດແມ່ນບໍ່ຍ່າ? ບໍ່ໄດ້ພໍເດ້. ບໍ່ໄດ້ພໍເນາະ. ໂອ້ ແມ່ນຫັ້ນແຫຼະ ສ່ຳນີ້ບໍ່ໄດ້ພໍໄດ໋ ພີ່ນ້ອງເອີຍ. ຄ່ອຍເຮັດໄປເນາະ. ຄ່ອຍເຮັດໄປ. ມັນເທຈ້ອມຫຼາຍພັດ ທີ່ມັນກໍ ເພາະວ່າເຮົາຈ້າງຊ່າງ ເຮົາກໍບໍ່ໄດ້ຈ້າງແບບອັນນັ້ນຫັ້ນນະ ບໍ່ມີເທົ່າໃດເຮົາກໍຈ້າງເທົ່ານັ້ນ. ໂດຍ. ເພິ່ນວ່າຄັນວ່າເອີ້ນໃສ່ເອີ້ນຫາເພິ່ນຍາມໃດກໍໄດ້ເນາະ ຊ່າງຜູ້ນີ້ເນາະ. ໂດຍ. ປະຈຳຢູ່ນີ້. ໂດຍ ໂດຍ. ສົມມຸດໄດ້ງົບມາຈັກລ່ອງສອງລ່ອງກໍເພິ່ນກໍມາເນາະ ສົມມຸດວ່າ. ແມ່ນ. 20 ແມັດຄູນ 6 ໄລ່ເບິ່ງ 120 ຕາລາງແມັດ. ລວມເບິດເລີຍນີ້ບໍ່? ເອີ ຄູນກໍຊິພໍເດ້ ບໍ່ໄດ້ພໍ 120 ຕາລາງແມັດ. ເອີ ຄູນມັນກໍໄດ້ແຕ່ຕາລາງແມັດໜຶ່ງ ຕາລາງແມັດມີຢູ່ເປັນສອງສອບ. ແມ່ນ. ເພາະມັນໜາປານນີ້. ຈັກເຊັນນີ້? 10 ເຊັນ. 10 ເຊັນ. ຄືໜາ ກຸ້ມດົນ ດົນຢູ່. ຂະໜາດເຮືອນເຮົານະ 7 ເຊັນນະ ກະຍັງວ່າເບິດ 70 ສອບພຸ້ນ. ກວ້າງປານໃດ? ເຮົາເທເບິດເລີຍ. ເທອ້ອມເຮືອນເພິ່ນນະ. ເທອ້ອມເຮືອນນະ. ແມ່ນ. ຈັກຕາລາງແມັດເລີຍ? ຈັກແຫຼະ ຈັກແຫຼະ ອັນນີ້ກໍຄ່າຊ່າງມັນກໍຕົກຢູ່ໝື່ນປາຍ 20,000 ໝື່ນພຸ້ນ. ປ້າ ມີແຕ່ວ່າແນວນັ້ນແຫຼະເດີຍ່າເດີ. ຂ້ານ້ອຍບັດເພິ່ນອັນນັ້ນແຫຼະ ຂ້ານ້ອຍຊິມາແຈ້ງລາຍຊື່ເພິ່ນ. ເພິ່ນມາແລ້ວເຮົາກໍສັ່ງມາໂລດແຫຼະ. ໂດຍ ໂດຍ. ດຽວຂ້ານ້ອຍຊິສັ່ງມາ ຫີນສອງ ຊາຍສີ່ ເອົາແບບທຳມະດານີ້ແຫຼະ. ໂດຍ ໂດຍ. ອັນນີ້ເພິ່ນກໍຊິປັບໜ້າດິນພີ່ນ້ອງເອີຍ. ໜ້າດິນໃຊ່ ດິນ ໂດຍ ເກົ່າ ໃຊ້ເກົ່າ ແມ່ນ ໃຊ້ບໍ່ໄດ້ແລ້ວ. ໄປຊະ ເອື້ອຍແຫຼມ ເຮົາກໍກັບໄດ້ບາດນີ້. ໄປ ເຮົາຍ່າງເລາະໄປທາງນັ້ນກ່ອນ ໄປ ໄປທາງນີ້ແຫຼະ ໄປທາງນີ້ ໂດຍ ເລາະຖ່າຍເບິ່ງກ່ອນ. ເຂົ້າມາໃນວັດແລ້ວກະສະຫງົບສຸກເນາະ ເອື້ອຍແຫຼມ. ແມ່ນ ໂດຍ ແລ້ວແຕ່ໄມ້ເພິ່ນຫຼາຍຄືເພິ່ນວ່າ. ຊ່ວງນີ້ຈົວນ້ອຍເພິ່ນກໍພັກໂຮງຮຽນ. ເພິ່ນກໍເລີຍພາກັນເຮັດ ຢູ່ບ້ານນີ້ກໍໄດ້. ເພິ່ນກໍພາກັນຖາກກັນສານ. ໂອ້ ໄມ້ໄຜ່ກໍເຮືອນເຮົາ ບ່ອນຊ່າງແກ້ວເພິ່ນເທໃຫ້ກໍໃຊ້ໄມ້ໄຜ່ນີ້ແຫຼະ. ຄົນແຕ່ກີ້ກໍໄມ້ໄຜ່ ເຂົາເຮັດຖະໜົນຫົນທາງກໍຍັງ ແມ່ນ ເອົາໄມ້ໄຜ່ນີ້ເດ້ ທີ່ຄອນ ມັນກັນຊຸດກັນແຕກເດ້. ມັນບໍ່ແມ່ນມັນສີດອກສີອັນນັ້ນເດ້ ບັດມັນຢູ່ ແມ່ນ ມັນຢູ່ໃຫ້ເພິ່ນປ່ອຍສານໄປສາກ່ອນ. ໃຫຍ່ດີເນາະ. ແມ່ນ 5 ແມັດຫ້ອງໜຶ່ງນີ້. ຈັ່ງໃດກໍເອົາບຸນນຳກັນເດີພີ່ນ້ອງເດີ ເຫັນແນວນີ້ແລ້ວກໍດີໃຈ. ໂດຍ ເພາະວ່າຜູ້ທານມາກໍຄືຊິໄດ້ບຸນຫຼາຍພີ່ນ້ອງ. ແມ່ນ ອັນຜູ້ເພິ່ນຄ້ຳວັດແນວນີ້ກໍແຕ່ລະຄົນກໍຍໍມືແລ້ວມາເວົ້າສູ່ເພິ່ນຟັງວ່າ ອັນຜູ້ໃຫຍ່ເພິ່ນໂທມາຖາມວ່າເລື່ອງປູນເລື່ອງຊາຍ ເພິ່ນກໍດີໃຈ. ແມ່ນ ເພິ່ນວ່າອຶດ ເພິ່ນວ່າ ແຕ່ເພິ່ນຊິໄດ້ບຸນຫຼາຍ ເພິ່ນໄດ້ບຸນຫຼາຍໆເດີ ເພິ່ນ ຄືທາງແມ່ບຸນທະວີ ແລ້ວກໍແມ່ພັນ ພີ່ນ້ອງເອີຍ ແລ້ວກໍພໍ່ພັນທອງພ້ອມຄອບຄົວເນາະ ຢູ່ USA ພີ່ນ້ອງເອີຍ ທີ່ວ່າຊ່ອຍມາຕອນນັ້ນເນາະ ເອື້ອຍແຫຼມເນາະ. ໂດຍ ກໍຂໍໃຫ້ໄດ້ບຸນກຸສົນນຳກັນພີ່ນ້ອງເອີຍ. ຄືແມ່ຕູ້ວີກໍເພິ່ນຖາມໄຖ່ຕະຫຼອດພີ່ນ້ອງເອີຍ ເພິ່ນເປັນຄົນໃຈບຸນໃຈກຸສົນ. ໂດຍ ຢາກໃຫ້ລູກຫຼານເປັນສະພານບຸນໃຫ້ພີ່ນ້ອງເອີຍ. ເພິ່ນກໍຈະຖາມຕະຫຼອດ ທາງແມ່ອອກແມ່ຕົນເພິ່ນມາອັນໃສ່ບາດຢາດນ້ຳທຸກມື້ນີ້ ເພິ່ນກໍດີໃຈພີ່ນ້ອງເອີຍ. ໃຈນະ ເພິ່ນຍົກມືນົບມື. ແມ່ນ ເຫັນແລ້ວກໍດີໃຈຕ່າງ. ແມ່ນ ຄືເຮົາສ້າງໄວ້ແນວນີ້ກໍເບິດຊົ່ວລຸ້ນລູກລຸ້ນຫຼານ ຫຼາຍອາຍຸກໍຍັງເຫັນຄືເກົ່າ. ແມ່ນ ໄດ້ຈາລຶກຊື່ໄວ້ໃນນີ້ຄືເກົ່າ. ຄິດເບິ່ງວ່າ 11 ປີພີ່ນ້ອງນີ້ 11 ປີເພິ່ນສ້າງມານີ້ເນາະ. 11 ປີ ຫ້ອງໜຶ່ງນີ້ 5 ແມັດພີ່ນ້ອງເອີຍ. ຖ້າວ່າຜູ້ໃຫຍ່ໃຈບຸນມີຈິດໃຈສັດທາຢາກສາບ ສົມມຸດວ່າສະເພາະແຕ່ຝານອກກໍ 3,200 ພີ່ນ້ອງເອີຍ ຄ່າສ້າງຫັ້ນ ທາງໃນອີກກໍ 3,200 ກໍປະມານ 6,400 ເນາະ ເອື້ອຍແຫຼມເນາະ ຕໍ່ຝາໜຶ່ງພີ່ນ້ອງເອີຍ. ເພິ່ນຄິດວ່າເພິ່ນໄລ່ເບິດແລ້ວບໍ່ແມ່ນ ບໍ່ ເພິ່ນໄລ່ນອກໃນເດ້ ເພາະວ່າຝາໜຶ່ງຕ້ອງໄດ້ສາບທັງນອກແລ້ວກໍທັງໃນຈັ່ງຊີ້ນະ. ບໍ່ຄິດວ່ານອກໃນເບິດ 3,200 ບໍ່ ຖາມຊ່າງເລີຍ. ແຕ່ເອົາເບິ່ງຍານີ້ ເພິ່ນວ່າຊ່າງຜູ້ນີ້ເພິ່ນຫຼຸດລາຄາ ເພິ່ນວ່າຊີ້ນະ ເພາະວ່າຕ່າງເພິ່ນຊ່ອຍວັດ. ລອງເບິ່ງຄັນເພິ່ນຫຼຸດເນາະ. ໂດຍ ຈະບໍ່ຫຼຸດເທົ່າໃດ. ໂດຍ ເພາະວ່າສາບຕອນນັ້ນເຮົາກໍລົມກັບຊ່າງແຫຼະເນາະ. ໂດຍ ໂດຍ ມີແຕ່ງວດໜ້າພຸ້ນແຫຼະ. ແມ່ນ ຄັນວ່າຊ່າງເພິ່ນພາອັນນີ້ກໍຫາລາວນີ້ແຫຼະ. ໂດຍ ເອົາອີງຕາມສະດວກພີ່ນ້ອງເອີຍ. ເນາະ ຄັກ ເພິ່ນກະເທີນເຮັດແລ້ວເພິ່ນກໍຢາກເຮັດໃຫ້ມັນງາມມັນໃຫຍ່ຫັ້ນນະ. ແມ່ນ ກວ້າງ ຖ້ານີ້ກໍຢ່າງມັນ ເພິ່ນ ຄວາມໝາຍວ່າເວລາແຫ່ກະຖິນແຫ່ນັ້ນແຫ່ນີ້ ຄົນຫັ້ນຫຼາຍເດ້ ບັດເຂົາມານະ. ແມ່ນ ວ່າຊິຍ່າງພາບກັນປະມານຫ້າ ຫົກ ເຈັດຄົນເນາະ ຍ່າງໄປຫັ້ນນະ. 10 ກໍໄດ້. ໂດຍ ມັນຊິງາມບັດນີ້ ບັດເຮົາແນມມາມັນກໍອາດພີ່ນ້ອງເອີຍ. ມັນອາດ ສົມມຸດວັດຫຼັງໃຫຍ່ເພິ່ນເທນ້ອຍ ມັນນ້ອຍ. ໂດຍ ບໍ່ອັນນັ້ນກັນປານໃດ. ແມ່ນແຫຼະ ເພິ່ນກໍຊ້າກໍຢ່າງມັນ ເພິ່ນວ່າກໍ ຄ່ອຍເຮັດໄປ. ນີ້ເພິ່ນກໍວ່າແລ້ວເດ້ເນາະ ກະປູນແມ່ຕູ້ວີເພິ່ນຊື້ມາຊຸດນັ້ນແຫຼະ ກັບພໍ່ພັນທອງຫັ້ນແຫຼະ ແຕ່ວ່າຊິເຮັດ 50 ສອບກ່ອນເພິ່ນວ່າ. ເອົາພໍສ່ຳໃດກໍເອົາສ່ຳນັ້ນ. ອົດທົນ. ແມ່ນ ອົດທົນຫັ້ນແຫຼະ. 11 ປີເນາະ. 11 ປີ ຕັ້ງແຕ່ຍ່າທ່ານຜູ້ເກົ່າພີ່ນ້ອງເອີຍ ບັດຈົນຍ່າທ່ານນີ້ເພິ່ນມາຢູ່ເນາະ ກໍໄດ້ສືບຕໍ່. ບານປະຕູພວກນີ້ນະໄດ້ເບິດເລີຍ. ໄດ້ແລ້ວບໍ່? ໄດ້ຍິນແມ່ອອກຜູ້ຄ້ຳວັດນະໄດ້ແລ້ວ ພີ່ນ້ອງເອີຍ. ແຕ່ກ່ອນເຫັນແຕ່ຫວຽດເປັນໜີ້ຄົນເນາະ ບັດນີ້ພັດ ອັນ ຍ່າທ່ານຍັງຄ້າງຫວຽດ ຫວຽດພັດບໍ່ມາເຮັດພີ່ນ້ອງເອີຍ. ຄືຄົນບ້ານຈະແທ້ນະ. ໂອ້ຍ ແມ່ອອກແຫຼມນີ້ ຈິດໃຈລົມເຢັນແລ້ວມາວັດນີ້. ໄປໃສເບິດລະຄົນບ້ານເຮົາລ້າງຖ້ວຍກິນນີ້ຫະ? ເມືອແລ້ວບໍ? ໄປ ເຮົາກະຊິເລາະເມືອແຫຼະ ເມືອບາດນີ້. ບໍ່ມີສັນຍານນະຢູ່ພີ້. ກວ້າງຄັກ. ແລ້ວກາງນີ້ໂລ່ງເລີຍ ບໍ່ມີເສົາ ມີແຕ່ເສົາສອງເສົາ ກາງໂລ່ງຄັກ. ສາລາໂລງທຳ. ປາໂທ້ ພີ່ນ້ອງເອີຍ ມາກັບເອື້ອຍສອງຄົນຄືເກົ່າ ພີ່ນ້ອງເອີຍ. ຊ່າງລາວມາເຮັດວຽກເດ້ຫັ້ນເນາະ. ແມ່ນແຫຼະ ຊ່ອຍກັນພີ່ນ້ອງເອີຍ. ວັດປ່ານາຄາທິບໍດີເນາະພີ່ນ້ອງ ບ້ານທາດອີງຮັງພີ້ເດີພີ່ນ້ອງເອີຍ. ປະ ເຮົາກໍຊິໄດ້ກັບເນາະເອື້ອຍແຫຼມ. ດຽວວ່າຈັ່ງໃດເຮົາຈັ່ງຊິມາແຈ້ງອີກຄັ້ງເດີພີ່ນ້ອງເອີຍ ມາຊ່ວງເຊົ້າໆເນາະ. ປະ ຈັ່ງໃດຄລິບນີ້ກະຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເອີຍ. ຂອບຄຸນຂອບຄຸນທາງແມ່ຕູ້ບຸນທະວີ ອັງຕວນເນາະ ພ້ອມດ້ວຍແມ່ພັນ ສິດປະເສີດ ພີ່ນ້ອງເອີຍ ແລ້ວກະທາງພໍ່ພັນທອງ ວົງສາ ພີ່ນ້ອງເອີຍ ຢູ່ທາງ USA ພຸ້ນແຫຼະເນາະ. ທາງແມ່ຕູ້ວີ ແລ້ວກະແມ່ພັນກະຢູ່ທາງອົດສະເຕຣເລຍ ພີ່ນ້ອງເອີຍ ເຈົ້າພາບເຈົ້າສັດທາ ໂດຍເນາະ ແລ້ວກະເຈົ້າພາບເຈົ້າສັດທາ ພີ່ນ້ອງເອີຍ ທີ່ເພິ່ນຮ່ວມມາກັບແມ່ບຸນທະວີມື້ນັ້ນ ເພິ່ນວ່າແມ່ບຸນຊ່ອຍ ວີລະພົນເນາະ ເພິ່ນຊ່ອຍມາຮ່ວມກັບແມ່ບຸນທະວີແມ່ນ 8,800 ບາດ ພີ່ນ້ອງເອີຍ ຈາກອົດສະເຕຣເລຍຄືກັນ ເອື້ອຍແຫຼມເອີຍ. ໂດຍ ທາງແມ່ບຸນຊ່ອຍ ແລ້ວກະທາງພໍ່ພັນເນາະ ແລ້ວກະແມ່ພັນ ແລ້ວກະແມ່ບຸນທະວີ. ພໍ່ພັນພ້ອມຄອບຄົວ ພໍ່ພັນພ້ອມຄອບຄົວ ພີ່ນ້ອງເອີຍ ຢູ່ທາງ USA ພຸ້ນແຫຼະ ທາງແມ່ຕູ້ວີ ແລ້ວກະແມ່ບຸນຊ່ອຍນີ້ເນາະ ແລ້ວກະ ໂດຍ ໂດຍ ເພິ່ນຢູ່ທາງອົດສະເຕຣເລຍ ພີ່ນ້ອງເອີຍ. ໄປຊະເອື້ອຍ ເຮົາກັບປະ. ໂດຍ ສຳລັບຄລິບນີ້ ເອົາບຸນນຳກັນເດີພີ່ນ້ອງ. ສະບາຍດີພີ່ນ້ອງເອີຍ.